ເອົາເນາະ ຫຼັງຈາກຂ້ອຍແຊ່ຊີ້ນເປັນທີ່ຮຽບຮ້ອຍແລ້ວ ຂ້ອຍກໍຊິຍ່າງບາດນີ້ເນາະ ຍ່າງໄປກັບໂພນ ໂພນ ນ້ຳຈົນຍ້ອຍເນາະ. ນີ້ຊິເປັນປີ້ງຊຳດານະ. ຫຼັງຈາກອັນນີ້ຊີ້ນຂ້ອຍເປົ່າ ຂ້ອຍຍັງມາໜຶ້ງເຂົ້າບາດນີ້ນະ ເພາະວ່າເຂົ້າຂ້ອຍມັນພໍໜຶ້ງນະ ເຂົ້າທີ່ຂ້ອຍມາໄວ້ເນາະ. ນີ້ ວິທີໜຶ້ງເຂົ້າຄືຊິເອົານ້ຳຫົດຫວດກ່ອນ. ນີ້ເຮົາກໍຊິເອົາຫວດ ຫວດ ຫວດມັນ ລາດນ້ຳ ແລ້ວເຂົ້າເຮົາກໍຈະມາເສີໃສ່ບາດນີ້ ເສີເຂົ້າໃສ່ ນີ້ ເສີແລ້ວ ແລ້ວກໍຖອກໃສ່. ຈັກເປັນຫຍັງຂ້ອຍຍັງບໍ່ຖອກໃສ່ຈັ່ງຊີ້ແຕ່ທີແລກໂລດ ມັນກໍໜ້າຊິງ່າຍກວ່າເຂົາ. ໃສ່ແລ້ວ ແລ້ວຂ້ອຍໃຫ້ນ້ຳມັນສະເດັດ ແລ້ວຂ້ອຍກໍຈະເອົາເຂົ້າໃສ່ຫວດເນາະບາດ ເອົາໃສ່ໝໍ້ໜຶ້ງບາດ ເອົາຫວດໃສ່ໝໍ້ໜຶ້ງບາດ. ນີ້ ເອົາໃສ່ໝໍ້ໜຶ້ງ ແລ້ວກໍຊິເອົາໄຟເປີດໝໍ້ໄວ້ ແລ້ວກໍກັບມາທາງນີ້ ຊີ້ນ ປີ້ງຊີ້ນເກືອບໄໝ້ເນາະພີ່ນ້ອງ. ຄວັນກຸບຖີບເລີຍ ເກືອບປີ້ງຊີ້ນໄໝ້ ປີ້ງຊີ້ນກະເດືອງງາມຂະໜາດນະ ຊີ້ນຊຳດາເນາະ. ນີ້ເຮົາຊິປີ້ງຊຳດາ ທາງນີ້ກະ ຫຼັງຈາກປີ້ງຊີ້ນໄປແລ້ວ ເຮົາກໍຈະມາສຽບໝາກພິກ ເພື່ອເອົາພິກໄປປີ້ງ ແລ້ວມາເຮັດແຈ່ວເພຍເຮົາເນາະ ແຈ່ວຂົມກິນກັບປີ້ງຊຳດາເຮົາ. ນີ້ ກໍສຽບໄປ ສຽບໝາກພິກ ເຮົາກໍຊິສຽບປະມານໄມ້ໜຶ່ງເນາະ ເຮົາກໍສຽບໄປ. ຫຼັງຈາກສຽບໝາກພິກແລ້ວ ເຮົາສຽບໝາກພິກແລ້ວ ເຮົາກໍປະໄວ້ເນາະ ປະໄວ້ແລ້ວ ເຮົາກໍຈະມາຊິກເຂົ້າໄດ້ບາດນີ້. ນີ້ ກ່ອນທີ່ຊິກເຂົ້າກໍຕ້ອງຖອດສາຍໄຟອອກກ່ອນ ເຮົາຢ້ານໄຟຊັອດ ມັນຊິບໍ່ໄດ້ກິນເນາະ. ນີ້ ຊິກເຂົ້າກໍບໍ່ຍາກດອກ ນີ້ ນີ້ ຊິກແລ້ວ ແລ້ວກໍຊິໜຶ້ງຕໍ່ໄປອີກປະມານຈັກ 5 ນາທີເນາະ. ນີ້ ເຮົາກໍສຽບໄຟເຂົ້າຄືນບາດ ຊິກແລ້ວ ແລ້ວກໍໜຶ້ງໄປ 5 ນາທີ ກໍກັບມາປີ້ງຊີ້ນທາງນີ້ອີກບາດນີ້. ປີ້ງຊີ້ນທາງນີ້ກໍເຫຼືອງໆ ເລີ່ມເຫຼືອງແລ້ວ ຊິໄດ້ທີ່ແລ້ວບາດນີ້ ເລີ່ມຊິໄດ້ກິນແລ້ວ. ຫຼັງຈາກຊີ້ນສຸກ ເຮົາກໍຊິມາປີ້ງພິກບາດນີ້ເນາະ. ນີ້ ປີ້ງຊີ້ນເຮົາກໍສຸກຮຽບຮ້ອຍແລ້ວ ເຮົາກໍຊິປີ້ງບັກພິກເພື່ອເຮັດແຈ່ວເນາະ. ອັນນີ້ ອັນໃນໝໍ້ຫັ້ນກໍຊິແມ່ນເພຍເນາະ ເຮົາຊິມາຕົ້ມ ແລ້ວກໍເພື່ອຊິເອົາມາເຮັດແຈ່ວເພຍ ມາຕົ້ມກ່ອນເນາະ ເພາະວ່າເຮັດເພື່ອຄວາມສະອາດ. ນີ້ ບັກພິກເຮົາກໍເລີ່ມຊິສຸກແລ້ວ. ນີ້ ຫຼັງຈາກບັກພິກສຸກແລ້ວກໍເອົາມາຕຳບາດນີ້ ຕຳ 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 ຕຳໄປ ໝໍ້ເພຍເຮົາກໍເລີ່ມພົດແລ້ວ. ໝໍ້ເພຍເລີ່ມພົດແລ້ວກໍເຮົາຊິມາຊອຍຊີ້ນຖ້າບາດນີ້ ໃຫ້ເພື່ອຊາມເພຍເຮົາສຸກ. ນີ້ ເຮົາກໍຊອຍຈັ່ງຊີ້ເລີຍ. ນີ້ ອັນນີ້ຊິເປັນຊີ້ນ ໝ່ອງໜຶ່ງນີ້ອາດເປັນຜ້າຂີ້ລິ້ວເນາະ ໝ່ອງໜຶ່ງນີ້ເນາະ. ໂອ້ ນີ້ ອັນນີ້ກໍຊິເປັນໄສ້ ເຮົາຍ່າງສາມຢ່າງຄືກັນ ຊິມີໄສ້ແດ່ ມີເຄື່ອງໃນແດ່ ແລ້ວກໍຊີ້ນແດ່ເນາະ. ສ່ວນຊີ້ນຈະເປັນຊີ້ນຊຳດາເນາະ. ນີ້ ສ່ວນຜັກບົ່ວເຮົາກໍເອົາໄປປີ້ງເນາະ ໃຫ້ມັນສຸກ ແລ້ວເຮົາມາໃສ່ແຈ່ວເຮົານີ້ ເຮົາກໍໃສ່ເລີຍ. ແຈ່ວເຮົາກໍໃສ່ເຂົ້າຂົ້ວ ແລ້ວກໍຜັກບົ່ວ ຜັກບົ່ວປີ້ງເນາະ ມັນສູດໃຜສູດມັນເນາະ ແຈ່ວເນາະ. ນີ້ ແລ້ວກໍໃສ່ ຫຼັງຈາກເຮັດແຈ່ວແລ້ວ ແລ້ວເຮົາກໍຊິມາຊີມເບິ່ງບາດນີ້ ນີ້ ຊີມເບິ່ງຕອນຊີ້ນເຮົາ ຊີ້ນກໍຊິເປັນຊີ້ນເອັນຂາຫຼາຍເນາະ. ນີ້ ເຮົາກໍຊິໃສ່ລອງເບິ່ງ ຫຼັງຈາກເຮົາຊີມເບິ່ງມັນແຊບ ເຮົາກໍຊິມາຂຶ້ນໂຕະກິນເລີຍເດ້ບາດ ກິນຜູ້ດຽວຄືເກົ່າບາດນີ້. ລູກກໍບໍ່ຢູ່ ເມຍກໍບໍ່ຢູ່ ໜີໄປດອກ ກິນຜູ້ດຽວຕິ. ອັນນີ້ເຂົ້າເຮົາຍັງຮ້ອນໆ ເຕັມຕິບເຂົ້າກໍດີ ແລ້ວກໍປີ້ງຊີ້ນກໍເຕັມຈານ ແຈ່ວເນາະ ເຕັມຖ້ວຍ ສ່ຳຊິກິນບາດ. ນີ້ເຮົາກໍຈະມາຊີມເບິ່ງຄຳໃຫຍ່ໆ ລອງເບິ່ງ ເຮົາກໍຈະມາໃສ່ໄສ້ແດ່ ເຄື່ອງໃນແດ່ ແລ້ວກໍຊີ້ນແດ່ເນາະ ຄຳໃຫຍ່ໆກ່ອນ. ນີ້ ລອງງັບເຂົ້າໄປ ໂອ້ຍ ມັນກໍເບິດເທົ່ານັ້ນແລ້ວບາດນີ້. ໂອ້ຍ ບໍ່ວ່າ ຂໍໂທດຜູ້ທີ່ບໍ່ໄດ້ກິນນຳເດີ ໂດດຕິ. ນີ້ໃສ່ກັບເຂົ້າໜຽວຮ້ອນໆເນາະ ເຂົ້າໜຽວຮ້ອນໆ ຈ້ຳແຈ່ວເຂົ້າໄປອີກ ບັບເຂົ້າໄປອີກ ໂອ້ຍ ມັນກໍສຸດໆແລ້ວນີ້. ຂ້ອຍອີ່ຕົນເມຍຂ້ອຍເດ້ ຜູ້ເພິ່ນບໍ່ຢູ່ເນາະ. ນີ້ ເຮັດແລ້ວລະເມຍບໍ່ຢູ່ ກິນຜູ້ດຽວຕິ. ໃສ່ເຂົ້າໄປອີກຄຳໜຶ່ງບາດນີ້ເນາະ. ເອົາ ງັບເຂົ້າໄປອີກ ໂອ້ຍ ໃສ່ເຂົ້າໜຽວຮ້ອນໆອີກບາດໜຶ່ງເນາະ. ນີ້ໃຫ້ເປັນເຄື່ອງໃນຈ້ຳເຂົ້າໄປອີກເນາະ. ເອົາ ຄລິບນີ້ເຮົາກໍຊິຈົບໄວ້ສ່ຳນີ້ລະເນາະ ເຮົາກໍຊິ